ບົງໂຕໃຫຍ່ໆ ພີ່ນ້ອງ. ນີ້ນະ ນີ້ ນີ້ນະ ບົງນີ້ ນີ້ນະ ບົງກິນເຂົ້າ. ສະບາຍດີພີ່ນ້ອງ, ມື້ນີ້ກໍຢູ່ໄຮ່ຢູ່ນາຄືເກົ່າເນາະ. ມື້ນີ້ຊິຫາເລາະເບິ່ງນ້ຳ ເບິ່ງນາ ວ່າເຂົ້ານີ້ມັນຊິງາມ ຫຼືຊິຂີ້ຮ້າຍສ່ຳໃດ, ມີບົງມີແມງກິນຫຼືບໍ່. ໄປເລາະເບິ່ງກ່ອນ. ຕຽມຕົວນຸ່ງເສື້ອກ່ອນເດີ, ນຸ່ງເສື້ອແຂນຍາວກ່ອນ. ຫາເລາະເບິ່ງໄຮ່ເບິ່ງນາກ່ອນ. ໄປ ໄປເບິ່ງ. Let's go. ພີ່ນ້ອງ ຕອນນີ້ເຮົາກໍມາຮອດໄຮ່ນາແລ້ວເນາະ. ອາຮາ ຢູ່ທາງຫຼັງພວກຂ້ານີ້ກໍຊິເປັນໜອງ ໜອງໃຫຍ່ ໜອງຢູ່ຫົວນາ ໜອງປ່ອຍປາແຕ່ລະປີເດ້ ບໍ່ໄດ້ແຫ້ງເດ້ແຕ່ລະປີພີ່ນ້ອງເອີຍ. ທາງໃຕ້ນີ້ ທາງໃຕ້ນີ້ກະຊິເປັນໄຮ່ນາ. ວ້າວ ທາງໃຕ້ນີ້ກະເປັນໄຮ່ນາ. ໄປຫາເລາະເບິ່ງກັນເນາະ ວ່າເຂົ້ານີ້ຊິງາມຫຼືຊິບໍ່ງາມ. ເຂົ້ານີ້ກະຊິດຳໄດ້ປະມານເດືອນໜຶ່ງເດືອນປາຍນີ້ແຫຼະ. ໄປເລາະເບິ່ງເນາະ. ໄປເລາະເບິ່ງນ້ຳເລີຍວ່າໄຮ່ໃດມັນນ້ຳແຫ້ງບໍ່ແຫ້ງ. ເຮົາກໍເລາະແຕ່ຫົວນາພີ້ແຫຼະ ລົງຈົນຮອດຫາງນາພຸ້ນ. ເຂົ້າຫາກະດຳແລ້ວ ມັນກຳລັງຂຶ້ນ. ນີ້ຍັງບໍ່ທັນໄດ້ເປັນກໍໃຫຍ່ຊ້ຳ ກໍຍັງນ້ອຍໆ ບໍ່ຢາກງາມປານໃດ. ປີນີ້ມັນຕິດພາກ ດຳໄປແລ້ວພັດຕິດພາກໃບເຫຼືອງໆ. ນາກໍບໍ່ໄດ້ກວ້າງແຫຼະ ປະມານຫວ່າງເຮັກຕາປາຍ 2 ເຮັກຕາ. ນີ້ ອັນນີ້ຄືໄຮ່ໃຫຍ່. ອັນນີ້ນາໂນນ ມັນຢູ່ເທິງ ຢູ່ເທິງໂນນ. ອັນນີ້ແຫຼະ ອັນມັນເປັນພາກໃບເຫຼືອງ. ຢູ່ໃນໂນນເດ້ ເຮົາເລາະນີ້ສູງ ເຫັນບໍ່? ຢູ່ຈຸດທີ່ສູງແລ້ວນີ້ ຄັນນາຄ່ອຍລົງໄປພຸ້ນ. ຫາເລາະເບິ່ງນ້ຳເລີຍ. ຝົນຫາກະຕົກເຊົ້າໃໝ່ໆ ມື້ເຊົ້ານີ້ຝົນຕົກແຮງໆ. ເຂົ້າກໍບໍ່ງາມປານໃດປີນີ້ ຫຼືວ່າມັນທັນໄດ້ຂຶ້ນບໍ່? ນີ້ແຫຼະຊີວິດຊາວນາ ຕ້ອງຢູ່ກັບໄຮ່ກັບນາ ຫາກິນຕາມທຳມະຊາດ. ໄຮ່ນ້ອຍໆນີ້ງາມກວ່າໝູ່ ເພາະວ່າດຳກ່ອນໝູ່ເດ້ ເພິ່ນນີ້. ນີ້ ບ່ອນນີ້ກໍນ້ຳຮົ່ວນີ້ ແລ້ວຈັກມັນຊິຮົ່ວຢູ່ໃສ? ໂອ້ ເຫັນງູ ເຫັນ ຈັກຊິແມ່ນງູຫຍັງພີ່ນ້ອງ. ນີ້ແຫຼະ ນີ້ ສັບຫົວແມ່ເພິ່ນ. ນີ້ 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 ງູນີ້ແຫຼະມັນເຮັດໃຫ້ນ້ຳຮົ່ວນະ. ຂ້າແມ່ມັນ. ໂອ້ ບໍ່ທັນຊ້ຳນີ້ ຕ້ອງລົງໄປຈັບລອງເບິ່ງ. ເຮັດ ບໍ່ທັນມັນ. ອ້າຍ ບໍ່ທັນຊ້ຳພີ່ນ້ອງ ບໍ່ທັນຊ້ຳ. ຈັກຊິແມ່ນງູພິສັງ ມັນເຈາະຮູນີ້ ເຮັດໃຫ້ນ້ຳຮົ່ວ. ເອີຍ ບໍ່ທັນມັນ ຢ່າເພິ່ນ. ບໍ່ເຫັນຫວ່າງມັນຮົ່ວເດ້ນີ້ ບໍ່ເຫັນ. ຮູຮົ່ວບໍ່ເຫັນ ຈັກມັນໄປຮົ່ວຢູ່ໃສ ຮົ່ວຊ້ຳ ເລາະເບິ່ງກ່ອນ ແລ້ວຈຶ່ງມາອັດ. ເຂົ້ານາປີນີ້ກໍຈັກຊິໄດ້ພໍເທົ່າໃດແຫຼະ ມັນບໍ່ງາມ ບໍ່ຄືປີແຕ່ກ່ອນນະ ປີແຕ່ກ່ອນນີ້ ໂອ້ ດຳແລ້ວນີ້ກໍ ກໍໃຫຍ່ໃຫຍ່ເລີຍ ປີນີ້ເປັນກໍນ້ອຍໆ ມັນອອກໃບສີເຫຼືອງໆ. ນ້ຳ ຝົນຕົກໃໝ່ໆມື້ເຊົ້ານີ້ ນ້ຳຍັງຫຼາຍຢູ່. ອັນນີ້ທາງຫົວໜ້າພຸ້ນ ທາງເຮົາມາ ທາງເຮົາລົງມານະ ເຮົາເລາະລົງມາແລ້ວ ຄັນນາກໍຫົກ ມາຊິຫົກ ນີ້ ເຂົ້າໂນນເດ້ນີ້ ຢູ່ໃນໂນນ ຄັນນາກໍບໍ່ໄດ້ມາຕັດມັນເລີຍ ຍ້ອນການນຳຫຍ້າຢາງ. ຂ້າງດົງພຸ້ນນີ້ກໍເປັນສວນຢາງ ຫາກໍປູກໄດ້ປີກວ່າ. ຍ່າງໄປເບິ່ງທາງນ້ຳນີ້ກ່ອນ. ໂອ້ ນ້ຳແຮງເດ້ ນ້ຳມາແຮງເດ້ພີ່ນ້ອງ ເພາະມັນເປັນນາຮ່ອງເດ້ ເຮັດນາໃສ່ໂກນຮ່ອງ. ຄັນບໍ່ເຮັດແບບນີ້ກໍບໍ່ໄຫວ ມັນມີແຕ່ຂາດ ມັນທັງຄັນຂາດປຸດຂາດປຸດແຕ່ລະປີ ຈົນເມື່ອຍປານ. ບ່ອນນີ້ພັດຄືໃບສີຫ້ຽນໆ ສົງໄສບົງກິນ ບົງອີ່ຫຼີນະ. ບົງໂຕໃຫຍ່ໆ ພີ່ນ້ອງ ນີ້ ນີ້ ນີ້ນະ ບົງນີ້ ນີ້ ນີ້ນະ. Oh my god. ບົງກິນເຂົ້າ ມີແຕ່ບົງ ເນຍ ກົກໜຶ່ງ ກໍໜຶ່ງ ສອງໂຕ ສາມໂຕ. ໂອ້ຍ ສະເພາະມັນຈັ່ງໃບຫ້ຽນ. ແຕ່ມັນຫຼາຍນີ້ນະ ບົງລະບາດປີນີ້. ໂອ້ ບົງຫຼາຍພີ່ນ້ອງເອີຍ. ບົງກິນເຂົ້າໃນນາ. ອໍ ນະ ໂຕນີ້ກໍສອງ ກໍນີ້ກໍໂຕນຳແລ້ວໂຕນັ້ນນະ ຄວາມຫຼັກຂອງມັນນະ ໂຕນຳຕວມໂລດນະ ນີ້ຄືຕາຍ. ອ້າວ ບົງກິນເຂົ້າ ໂອ້ຍ. ເບິ່ງກໍໃບເຫຼືອງກະ ໃບກໍເຫຼືອງໆ. ກໍທາງອັນນີ້ເພ ເຈື່ອນໄປເລີຍ. ໂອ້ ແຕ່ມັນແຫ້ງອີ່ຫຼີນ້ຳນີ້. ໂອ້ ນ້ຳໄຮ່ນີ້ກໍຄືຊິບົກໆ ມີບ່ອນຮົ່ວອີກບໍ່? ດອກນີ້ກໍເຫຼືອງ. ນີ້ແຫຼະແຖວໃຕ້ ແຖວທາງໃຕ້ນີ້ໄຄກວ່າ ງາມກວ່າທາງເໜືອແດ່ໜ້ອຍໜຶ່ງ. ແຖວທາງໃຕ້ນີ້ ນີ້ໄຄກວ່າ ງາມກວ່າຢູ່. ອັນນີ້ເປັນໄຮ່ ຮ່ສຸດທ້າຍ ໄຮ່ແດນ. ອັນນັ້ນກໍເປັນນາເຂົາ ເຈົ້າຂອງນາເຂົາ ຄາຫົວໄປນີ້ ຄາຄັນນານີ້ ຄັນນາທາງໃຕ້ນີ້ ເປັນຂອງເຂົາ. ຄານີ້ຂຶ້ນ ເປັນຂອງຂ້ອຍບາດນີ້ ຂຶ້ນໄປພຸ້ນລະ ຂຶ້ນໄປສຸດຫົວນາ ເບິດ ເລາະໄຮ່ນາ ເລາະເບິ່ງເຂົ້າໃນນາ. ບໍ່ຢາກຄັກປານໃດປີນີ້ ຖ້າເບິ່ງເດືອນໜ້າເດີ ມັນຊິງາມປານໃດ ເດືອນ 9 ນີ້ມັນຍັງເປັນເດືອນ 8 ເດືອນ 8 ກໍໝໍ້ຊິດັບແລ້ວເດ້ ດັບເລີຍ ດັບມື້ອື່ນນີ້. ເດືອນ 8 ກໍ 14 ຄ່ຳມື້ອື່ນ ມື້ຮືກໍເດືອນ 9 ແລ້ວແຫຼະ ຄ່ຳ 1 ເດືອນ 9 ແລ້ວແຫຼະມື້ຮື. ຈົບ. ສຸດທ້າຍຝາກກົດໄລກົດຕິດຕາມເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ຂອບໃຈຫຼາຍໆເດີພີ່ນ້ອງເດີທີ່ເຂົ້າມາເບິ່ງ. ຂອບໃຈທີ່ເຂົ້າມາເບິ່ງຕັ້ງແຕ່ຕົ້ນຈົນຈົບ. ຂອບໃຈຫຼາຍໆ.